ສູບຢາສູບໄຟຟ້າ ກໍສາມາດຖືກເຈົ້າໜ້າທີ່ເອີ້ນສຶກສາອົບຮົມໄດ້. ປກສ ແຂວງຜົ້ງສາລີ ສຶກສາອົບຮົມໄວລຸ້ນຍິງຫ້າຄົນ ມົ້ວສຸມສູບຢາສູບໄຟຟ້າ. ວັນທີ 30 ມິຖຸນາ 2025 ຜ່ານມາ, ເຈົ້າໜ້າທີ່ຕຳຫຼວດ ປກສ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ນຳຕົວໄວລຸ້ນຍິງຫ້າຄົນມາສຶກສາອົບຮົມ ຫຼັງຈາກພົບເຫັນວ່າພວກເຂົາມົ້ວສຸມສູບຢາສູບໄຟຟ້າ. ໂດຍການເຂົ້າຮ່ວມຂອງ ຫທ ຄຳເຈັນ ຈັນທະວົງ ຮອງກອງໂຄສະນາສະກັດກັ້ນ ແລະ ຕ້ານຢາເສບຕິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການສຶກສາອົບຮົມຄັ້ງນີ້, ເຈົ້າໜ້າທີ່ໄດ້ຊີ້ແຈງເຖິງຜົນຮ້າຍຂອງການສູບຢາສູບໄຟຟ້າທີ່ສົ່ງຜົນກະທົບຕໍ່ຮ່າງກາຍ ແລະ ຍັງເປັນການກະທຳທີ່ຜິດກົດໝາຍ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ໄວໜຸ່ມກັບໂຕກັບໃຈ, ເປັນລູກທີ່ດີຂອງພໍ່ແມ່ ແລະ ຂໍໃຫ້ພໍ່ແມ່ຜູ້ປົກຄອງທຸກຄົນເອົາໃຈໃສ່ຕິດຕາມພຶດຕິກຳຂອງລູກຫຼານຢ່າງໃກ້ຊິດ ເພື່ອໃຫ້ຫ່າງໄກຈາກສິ່ງເສບຕິດ ແລະ ເຕີບໃຫຍ່ເປັນຄົນດີຂອງຄອບຄົວ ແລະ ສັງຄົມ.